ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນເນາະ. ຕອນນີ້ກະຢູ່ໃນລົດເດີພີ່ນ້ອງເດີ ກະບໍ່ເວົ້າຫຼາຍຢ່າຫ່າງເນາະ. ເກີດເຫດການບໍ່ຄາດຄິດຄາດຝັນນັ້ນແຫຼະພີ່ນ້ອງເນາະ. ເກີດເລື່ອງເສົ້າສະຫຼົດໃຈເນາະ. ກະຄືມື້ນີ້ເຮົາກະມາງານສົບເດີພີ່ນ້ອງເດີ ມາງານສົບ ມີຄົນຕຸຍເນາະ. ຄົນທີ່ຕຸຍກະ ຖ້າໃຜຕິດຕາມບ່າວລາວກະຊິຮູ້ເນາະ ລູກຂອງສາວປານພີ່ນ້ອງເອີຍ ລູກຂອງສາວປານ ລູກແປດຫັ້ນແຫຼະ ລູກກົກເພິ່ນ ລູກຜູ້ໃຫຍ່ ລູກຜູ້ໃຫຍ່ເພິ່ນແຫຼະ ທີ່ວ່າໄປເຮັດວຽກຢູ່ວຽງຫັ້ນແຫຼະເນາະ. ທີ່ຈິງນະ ອາການນ້ອງກະ ຍັງບໍ່ດີ ຍັງບໍ່ຄ່ອຍດີເທົ່າໃດດອກ. ຢ່າເວົ້າຍັງບໍ່ຄ່ອຍດີ ແບບມາແຕ່ຫາໝໍແລ້ວກະ ເຂົາໃຫ້ມາກິນຢົງກິນຢາ ກະໄປທຳງານເລີຍ. ແມ່ນ ຫຼືເປີດໄມຫັ້ນຊິໄດ້ຍິນຢູ່ດອກ. ໂອ້ຍ ໄປຫາໝໍຮ່ອນມົກ ໄປຮ່ອນມົກພຸ້ນ ແມ່ນະບໍ່ໄດ້ໄປນຳ ມີແຕ່ລູກໆໄປກັນເອງເນາະ. ໄປແລ້ວເພິ່ນວ່າ ໝໍນະວ່າເປັນໂລກ ຂາດເລືອດ ໂລກໄຕວາຍໄລຍະສຸດທ້າຍ. ເຂົາບອກ ເຂົາບອກວ່າໄລຍະສຸດທ້າຍ ຢູ່ໄທນະ. ບໍ່ຮູ້ ເຂົາບໍ່ໄດ້ບອກ ຢູ່ໄທຫຼືຢູ່ລາວວ່າໄລຍະ ຢູ່ລາວ ເວົ້າຢູ່ລາວບໍ່ ໄລຍະສຸດທ້າຍ. ອໍ ແລ້ວເພິ່ນໂທໄປຫາບ່າວລາວມື້ເຊົ້ານີ້ ແຕ່ຢູ່ໄທນະ ໂທໄປກະໄຫ້ ສະອຶກສະອື້ນວ່າ ລູກເສຍແລ້ວເດີ ຜູ້ນັ້ນເສຍແລ້ວ ເພິ່ນວ່າ ເຈົ້າບໍ່ມາບໍ່ບ່າວລາວ ວ່າຊັ້ນ. ເຮົາກະບໍ່ຈັກແນວຊິວ່າ ມີແຕ່ວ່າສູ້ໆເດີ ໃຈເຂັ້ມແຂງໄວ້ເດີ ວ່າແຄ່ນີ້ ມີແຕ່ວ່າສູ້ໆ ແຂງໃຈໄວ້ເດີ ແຄ່ນັ້ນລະ. ກຳລັງຊິໄປ ທີແລກເຮົາວ່າຊິໄປພຸ້ນ ກຳລັງວ່າຊິໄປພຸ້ນໃດ໋ພີ່ນ້ອງເອີຍ ຈົນ ວ່າຊິໄປບ້ານກະລົງກະລາງພຸ້ນແຫຼະມື້ນີ້ນະ. ຄືເຮົາກະບໍ່ໄດ້ຕຽມຄົງຕຽມເຂົ້າ ເຮົາບໍ່ໄດ້ຮູ້ເນາະ ເຮົາອອກມາຈົນວ່າ ມາຈົນຮອດເຊໂນເລີຍ ເຄິ່ງແລ້ວຂອນເນາະ ມາສົ່ງລູກຊາຍເລີຍ. ກະບໍ່ໄດ້ມີຫຍັງດອກ ມີແຕ່ຊິມາກິນທານນຳຫັ້ນແຫຼະ ມື້ນີ້ກະດີ ເປັນເງິນຫັ້ນແຫຼະ. ມີແຕ່ຊິມາ ແຕ່ວ່າເຂົ້ານະບໍ່ມີ ພູດເຖິງ ມີແຕ່ເອົາເງິນກິນທານນຳຫັ້ນແຫຼະ. ມັນກະທັນຫັນເດ້ ແມ່ນ ເຮົາກະບໍ່ຮູ້. ແລ້ວກະແມ່ຕູ້ນຳເນາະ ມີແມ່ຕູ້ຊົມພູເພິ່ນກະໂທມາຫວ່າງກີ້ນີ້ ກະບັງເອີນເລີຍ ໃຫ້ກິນທານນຳ 200,000 ໃຫ້ກິນທານນຳ 200,000 ເນາະ ກິນທານນຳນ້ອງເພິ່ນ 200,000 ເງິນແມ່ຕູ້. ບ່າວລາວກະເອົາ 150,000 ຊະ ບ່າວລາວເນາະ ບ່າວລາວຊິກິນທານນຳ 150,000 ໃຫ້ແມ່ຕູ້ເພິ່ນຫຼາຍກວ່າຊະເນາະ ໃຫ້ແມ່ຕູ້ເພິ່ນກິນທານນຳຫຼາຍກວ່າ ບ່າວລາວ 150,000 ທັງເບິດທັງມວນກະ 350,000. ແປກເດ້ພີ່ນ້ອງເອີຍ ແຕ່ວ່າສົບນະມາຕັ້ງຢູ່ນອກພີ້ ຫ້ອງການບ້ານພີ້ເນາະ. ບໍ່ ບາງທີອັນເສຍຢູ່ໂຮງໝໍເດ້ ເຮົາກະຍັງບໍ່ຮູ້ເດີ ອັນນີ້ຕົ້ນປາຍສາເຫດທີ່ໄປທີ່ມາວ່າເປັນຈັ່ງໃດເນາະ. ໄປ ພ້ອມແລ້ວບໍ່? ໄປ ຈັ່ງລົງໄປສອບຖາມນຳກັນເນາະ. ຍ່າງ ຂ້ອຍຊິຖືໃຫ້ ວ່າເປັນຈັ່ງໃດ ຄືວ່າເອົາສົບ ແຕ່ວ່າເຮົາຊິບໍ່ໄດ້ແກ້ງໄວ້ເດີພີ່ນ້ອງເອີຍ ແບບງານສົບມັນຊິເຮັດແວບໆຫັ້ນແຫຼະ ເລັກໆນ້ອຍໆ ສຽວ. ຢ້ານໄດ໋ ຊຸມື້ນີ້ຖ່າຍຫຍັງກະຄອຍລະວັງ. ປະ ຈັກເພິ່ນຢູ່ກັນຫຼືບໍ່? ເປື້ອນຂະໜາດເລີຍ. ຢູ່ໃສເກາະ? ແມ່ນໃຊ່ບໍ່? ທ່ານເມືອເຮືອນຜູ້ບໍ່ຊະ? ອາຍາວ່າເມືອລະໄປຖາມ ໄປຖາມຢູ່ພຸ້ນ. ມ່ນແລ້ວ ຊິເຂົ້າມາຫາເພິ່ນເຮືອນແລ້ວ ເສຍຢູ່ວຽງ. ຄືວ່າ ບໍ່ ມື້ໜ້າ ຊຸມຂ້ອຍເຂົ້າໄປຫາວ່າຊິມາແລ້ວ ຊິມາມື້ອື່ນອີ່ຫຍັງແບບນີ້ ແລ້ວຍັງບໍ່ທັນໄດ້ມາບໍ? ໂອ້ ເສຍມາແຕ່ວຽງ ເພິ່ນວ່າເອົາສົບມາແຕ່ວຽງເນາະ. ໂດຍ. ສະແດງວ່າມາບໍ່ໄດ້ບໍ່ຈັກມື້ ເຮົາກໍບໍ່ໄດ້ເຂົ້າໄປເນາະ. ສົບມາແຕ່ວຽງ ນີ້ກໍຊິເປັນຫ້ອງການ ຫ້ອງການບ້ານ ໄຊຍະເພັດເດີເນາະ ເດີ ຫ້ອງການບ້ານໄຊຍະເພັດ ເມືອງຊຸມພອນເນາະ. ປັດຈຸບັນນີ້ເຈົ້າກໍສາດກ້ອງໄປເລີຍ ໃຫ້ມັນ ຄືບໍ່ຕ້ອງເນັ້ນຖ່າຍຮີບຖ່າຍລົງ. ຄົນກໍບໍ່ຫຼາຍດອກ ແຕ່ວ່າເຮົາກໍຊິຖ້າແບບ ແມ່ເນາະ. ແມ່ນ ຂ້ອຍນັ້ນກິນທານນຳເພິ່ນ. ສະຫຼຸບແລ້ວເສຍຢູ່ວຽງພີ່ນ້ອງເນາະ ເຮົາກໍບໍ່ໄດ້ຖາມລະອຽດວ່າເສຍມື້ໃດ ຈັກໃນໃສກໍຄົນເວົ້າໝູ່ຍາຍນະໄປທາງໃດ. ນະ ປ້າ. ເອີ ຜ້າອັນນີ້ລະບໍ່? ເອີ ຄືພໍ່ໃຫຍ່ ກໍແມ່ນແຫຼະ ພໍ່ໃຫຍ່ຫຍັງກໍເບື່ອ ພໍ່ໃຫຍ່ເບື່ອ ວ່າຄືຫັນແຕ່ລາວຍ່າງມາແຕ່ນີ້ເນາະ ລາວຍ່າງປານນັກເລງເລີຍ. ເອີ ຈະໄປຖາມລາວຫະ. ບໍ່ແມ່ນກູ້ໄພ ລົດໂຮງບານໃດ ຄ່າສິບເທົ່າໃດກໍລະບາດ 15 ລ້ານ 15 ບໍ່ ຫຼື 10 ລ້ານ. ເອົາເງິນມາໃສເດ້ມາຈ່າຍ? ໄປຢືມ ລາວກໍບໍ່ໄດ້ຍິນແຕ່ລາວເວົ້ານະ ໄປຢືມໄປກູ້ເຂົາມາ. ປົກກະຕິແບບແກ່ຄົນເສຍຊີວິດນີ້ ເຂົາຊິເອົາແພງກວ່າປົກກະຕິນະ. ແມ່ນ ຈັກຊື່ແນວໃດຊ້ຳ ເຮົາກໍບໍ່ຮູ້ຄວາມຊື່ນ້ອງເພິ່ນ. ຍັງບໍ່ມີຮູບຕິດເນາະ ຫຼືວ່າຕິດທາງນັ້ນ? ນີ້ແຫຼະຮູບ. ເອີ. ຝົນກະຕົກພີ່ນ້ອງເອີຍ ລຳບາກ. ສາເຫດທີ່ເອົາມານີ້ກໍຄືແບບເຮືອນຊານຫຼັກ ຄືຢ່າງທີ່ເຫັນແຫຼະ ມັນ ບໍ່ມີເນາະ. ແມ່ນ ມັນບໍ່ມີ ແລ້ວກໍນ້ຳກໍຖ້ວມ. ນ້ຳຖ້ວມ ມັນເຂົ້າມັນອອກຍາກ. ເດີ່ນເຮືອນເດີ່ນຫຍັງ ນ້ຳເຕັມເບິດ. ກໍຄືຢູ່ນາບັດນ້ອຍໆ ບາດຈັກຊິໄປຢູ່ໃນໃສ ມັນບໍ່ມີເດີ່ນ ມັນບໍ່ກວ້າງ ກໍເລີຍມານີ້ບາດນີ້. ເອົາໄປທາງໃດລະ ຜູ້ໃຫຍ່ເບືອ ຜູ້ໃຫຍ່ເບືອ ແລ້ວຄືຍ່າງ ອັນນີ້ແມ່ນບໍ່ ຂ້າງຫະ ອັນນີ້ຫະ ອັນນີ້ ເອີ ລະມານີ້ດູຫະ. ປະຕູເດ້. ເປັນພໍ່ເຖົ້າຂອງອັນນ່າ ນ້ອງອັນລະຜູ້ເສຍຊີວິດແຫຼະພີ່ນ້ອງເອີຍ. ອັນເດ້ແກ່ຂອງມາລະ. ແມ່ນລະວະ? ເຈົ້າຕຽມ ອັນນີ້ເດ້ຊະ ບໍ່ແມ່ນອັນນີ້ກະ ເປັນ ຈົ້າວ່າຢູ່ໃນນີ້ບໍ່ຈັກ. ເຂົາເຈົ້າຕຽມຂອງຊິໄປປ່າຫັ້ນແຫຼະ ຄືຂອງຂອງນ້ອງບໍ? ແມ່ນ. ບໍ່ມີດອກທີ່ນີ້ ຄືມີແຕ່ຜູ້ຊາຍ. ຫຼືວ່ານັ່ງຢູ່ຫັ້ນ ແມ່ນບໍ່? ເຮົາກໍລົງມາ ຍັງບໍ່ເຫັນໜ້າ. ມັນບັງເອົາເດ້ ບັງເອົາ ມັນບໍ່ໃຫ້ເຫັນ. ອັນນັ້ນກໍນ້ອງສາວ ແມ່ນແລ້ວ. ເອົ້າ ຜ້າປິດປາກຫັ້ນນະ ບໍ່ແມ່ນບໍ່? ພີ່ນ້ອງເອີຍ ກໍຊິໄດ້ເກັບພາບໄວ້ສ່ຳນີ້ກ່ອນເດີເນາະ ລໍແມ່ເພິ່ນມາພຸ້ນແຫຼະບາດນີ້.